ມື້ນີ້ກໍຊິມາເວົ້າເລື່ອງຕາມຊື່ຄລິບເລີຍເນາະ. ເຮົາມີ 24 ຊົ່ວໂມງເທົ່າກັນ. ເວົ້າແລ້ວກໍສວຍລະ ໄປກ່ອນ. ໂອ້ ອາກາດໜາວເນາະຢູ່ນອກ ປ່ຽນເຄື່ອງ. ໂອ້ ອຸ່ນລະ ໄປ ໄປ ໄປ. ຂອງກິນເນາະ KFC. ອໍ ກິ່ນຂົມຍັງມາ ແຊບ. ເຮົາມາເຂົ້າປະເດັນເລີຍເນາະ. ໂຕຢາກເວົ້າເລື່ອງຕາມຄລິບ ຕາມຊື່ຄລິບນະ ຍັງບໍ່ທັນໄດ້ເວົ້າ ກໍຄືຄົນເຮົາມີ 24 ຊົ່ວໂມງເທົ່າກັນຕໍ່ມື້. ແຕ່ມື້ນີ້ໂຕກໍຢາກມາເວົ້າກ່ຽວກັບຊີວິດຂອງໂຕມື້ໜຶ່ງໃນອອສເຕຣເລຍ ວ່າແບບໂຕເຮັດຫຍັງແດ່ນະ ໃນ 24 ຊົ່ວໂມງ. ຊ່ວງນີ້ບໍ່ຄ່ອຍໄດ້ອັບວິດີໂອເນາະ, ຄັ້ງສຸດທ້າຍທີ່ອັບອາດຈະເປັນເດືອນກ່ອນ 2 ເດືອນປາຍພຸ້ນລະ. ກໍຍ້ອນວ່າໂຕນີ້ສາມາດເຮັດໃຫ້ໂຕເອງມີຊີວິດທີ່ຫຍຸ້ງໄດ້ແລ້ວ. ເປັນຫຍັງໂຕວ່າໂຕເຮັດໃຫ້ໂຕເອງມີຊີວິດທີ່ຫຍຸ້ງໄດ້? ເພາະວ່າການຫຍຸ້ງນີ້ເນາະ ຄືສຳລັບໂຕນະແມ່ນສິ່ງທີ່ດີ, ເພາະວ່າມັນແປວ່າເຮົາມີແນວເຮັດຕະຫຼອດ. ເຮົາບໍ່ວ່າງ, ເຮົາເຮັດແຕ່ລະມື້ຂອງເຮົາກັບສິ່ງທີ່ເຮົາຢາກເຮັດ. ໂຕເຮັດວຽກຫຼາຍມື້ 5-6 ມື້ຕໍ່ອາທິດ. ແລ້ວມື້ວ່າງມື້ໜຶ່ງກໍແມ່ນມື້ໄປຮຽນ, ກໍຄືບໍ່ໄດ້ວ່າງຈັກມື້. ແລ້ວບາງມື້ກໍໄປຮຽນແລ້ວກໍກັບມາເຮັດວຽກຕໍ່, ບາງມື້ໄປວຽກແລ້ວກັບມາຮຽນ, ກັບໄປກັບມາ. ຍ້ອນຈັ່ງຊັ້ນກໍເລີຍວ່າແບບເລື່ອງຮຽນເລື່ອງຫຍັງກໍເລີຍບໍ່ຄ່ອຍມີເວລາມາ. ມີຫຼາຍອັນທີ່ແບບວ່າເຮັດ, ແຕ່ໂຕກໍດີໃຈທີ່ແບບວ່າຍັງມີເວລາວ່າງມານັ່ງລົມນຳກ້ອງ ກໍຊິວ່ານັ່ງລົມນຳທຸກຄົນ ແລ້ວກໍລະບາຍສິ່ງທີ່ໂຕຢາກເວົ້າ, ເພາະວ່າປົກກະຕິກໍໃຊ້ຊີວິດຄົນດຽວນະ, ກໍເລີຍວ່າກ້ອງ ເວົ້ານຳກ້ອງນີ້ແຫຼະ ແລ້ວສົ່ງກ້ອງຜ່ານຕໍ່ຄົນອື່ນໄປອີກ. ຊັ້ນໂຕຢາກເຮັດຄລິບນີ້ກໍເພື່ອແບບສ້າງເປັນແຮງບັນດານໃຈວ່າ ໃຫ້ຄົນທີ່ແບບນອນຂີ້ຄ້ານ ບໍ່ກ້າເຮັດຫຍັງ ບໍ່ລຸກຂຶ້ນມາຫາແນວເຮັດ ແລ້ວມັນຊິດີຂຶ້ນນະ. ເພາະວ່າຖ້າມື້ນີ້ຖ້າໂຕບໍ່ລຸກມາຫາແນວເຮັດ ຄລິບນີ້ກໍຄືຊິບໍ່ເກີດ, ໂຕກໍຄືຊິເຮັດຢ່າງອື່ນແຫຼະ. ເພາະວ່າໂຕບໍ່ມັກນອນລ້າໆຢູ່ເບິ່ງໜັງເບິ່ງອີ່ຫຍັງເສຍ, ສຳລັບໂຕມັນເປັນການເສຍເວລາຫຼາຍແລ້ວລະເລື່ອງນີ້. ແບບຖ້າມີເວລາວ່າງນອນຢູ່ອີ່ຫຼີ ຕ້ອງຫາແນວເບິ່ງທີ່ມັນເປັນປະໂຫຍດຫັ້ນນະ. ແຕ່ເນາະ ໂຕກໍຄົນທຳມະດາຄົນໜຶ່ງກໍຕ້ອງຢາກມີເວລາພັກແດ່ເປັນບາງຄັ້ງບາງຄາວ. ຫຼິ້ນເກມແດ່ກໍມີ ກໍເນາະ ບາງທີກໍໄປກິນນັ້ນກິນນີ້ນຳໝູ່ກໍມີຢູ່ ແຕ່ວ່າມີໜ້ອຍ ໜ້ອຍໆ ເດືອນລະເທື່ອ 2 ເດືອນເທື່ອ. ສຳລັບໂຕ ໂຕມີຄວາມສຸກກັບ 24 ຊົ່ວໂມງທີ່ໂຕເຮັດພາຍໃນ 7 ມື້ ຕາຕະລາງຂອງໂຕແບບແທບຈະເຕັມເລີຍ ແທບຈະບໍ່ມີເວລາວ່າງໄປເຮັດຢ່າງອື່ນເລີຍ. ມັນກໍບໍ່ແມ່ນທຸກຄົນຊິວ່າມີໂອກາດມາເຮັດຄືໂຕ ແລ້ວກໍ ແຕ່ເຮົາກໍເອົາເລື່ອງນີ້ໄປແກ້ໂຕບໍ່ໄດ້ ເພາະວ່າໂຕກໍເຫັນຄົນຢູ່ລາວຫຼາຍຄົນທີ່ແບບວ່າ ອາຍຸຍັງນ້ອຍໆ ແຕ່ເຂົາກໍຫາແນວເຮັດ ແລ້ວກໍແມ້ແຕ່ຂະໜາດນ້ອງໂຕເອງ ນ້ອງໂຕເອງມັນກໍຍັງນ້ອຍຢູ່ ມັນກໍກຳລັງດີ້ນລົນຫາວຽກເຮັດຢູ່ລາວ ແລະ ໂຕກໍແຄ່ຢາກໃຫ້ຝາກຄຳຖາມໄວ້ໃຫ້ເຈົ້າຖາມໂຕເອງວ່າ 24 ຊົ່ວໂມງກ່ອນນີ້ ສິ່ງທີ່ເຈົ້າເຮັດໄປ ແມ່ນເຈົ້າມີຄວາມສຸກກັບມັນລະບໍ່? ຖ້າແບບວ່າ ຖ້າຄຳຕອບວ່າບໍ່ ກໍຮອດເວລາຕ້ອງປ່ຽນແລ້ວ. ແຕ່ຄຳຕອບເຈົ້າວ່າແມ່ນ ເຮັດຕໍ່ໄປ. ບໍ່ຮູ້ມັນຊິຈົບຈັ່ງໃດ ແຕ່ຄລິບນີ້ຢາກມາບອກເທົ່ານີ້ແຫຼະ ຢາກລະບາຍຊື່ໆ. ຫວັງວ່າທຸກຄົນຊິໄດ້ຮຽນຮູ້ຫຍັງຈາກຄລິບນີ້. ຫຼືອາດຈະບໍ່ຮຽນຮູ້ຫຍັງເລີຍ ເພາະໂຕອະທິບາຍຊື່ໆ. ໂອເຄ ບາຍ ຕໍ່. ບໍ່ຢາກສຸກເລີຍນະ ໄດ້ໄປສົ່ງເງິນຄືນກ່ອນ. ສົ່ງເງິນຄືນກ່ອນ ບໍ່ສຸກ. ກັບມາເວົ້າຕໍ່ອີກໜ້ອຍໜຶ່ງເນາະ. ເອົາງ່າຍໆ ກໍຄືໂມງປຸກ ແລະ ພະຍາຍາມລຸກຈາກຕຽງຊະ ແລະ ຫາແນວເຮັດໃຊ້ມື້ຂອງເຈົ້າໃຫ້ມັນຄຸ້ມຄ່າ. ເພາະວ່າຖ້າມື້ນີ້ຖ້າໂຕບໍ່ລຸກຈາກຕຽງຂຶ້ນມາ ກໍຄລິບນີ້ຄືຊິເປັນແນວນີ້. ໄປເບິ່ງກັນເລີຍ.